ສາຍນ້ຳແຫຼ່ງນີ້ທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າ. ຢາກກິນປູກິນປາກັນນີ້ພີ່ນ້ອງເອີຍ, ອັນນີ້ປຽບເໝືອນຕະຫຼາດສົດເດ້. ອາບນ້ຳທຳມະຊາດສຸດຍອດເລີຍແລ້ວອັນນີ້. ກະມູນເລີຍ ຊື່ເປັດ ຊື່ເປັດ. ເອົາແລ້ວ ສາວເຕ້ຍເດ້ນີ້ເນາະ. ກະມູນຕັກນ້ຳຈາກແຫຼ່ງນ້ຳທຳມະຊາດ ກໍຄືເຊນ້ອຍນີ້ ຂຶ້ນໄປຊົມໃຊ້ ຂຶ້ນໄປຢູ່ໄປກິນ. ຊິແລ້ວລູກສາວເຈົ້າ? ລູກສາວຂຶ້ນແລ້ວເດ້ ຂຶ້ນແລ້ວເນາະ. ເຄີຍເກີດມາທັນເຮືອນຊານຄືຈັ່ງຊີ້ ແຕ່ໜ້າຂາວໄປລອຍ ແກ້ມນ້ອງໄປລອຍ. ກາບທັກທາຍສະບາຍດີ ບັນຍາກາດຍາມແລງທ່ານຜູ້ຊົມ. ຕອນນີ້ບ່າວຕຸກ ແລະ ທີມງານຢູ່ທີ່ບ້ານແກ້ງຕາປາ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ ແລ້ວກະມີສາຍເຊນ້ອຍ ອັນນີ້ແຫຼະເຂົາເອີ້ນວ່າເຊນ້ອຍເນາະ ທີ່ໄຫຼຕໍ່ໃສ່ແຕ່ລະໝູ່ບ້ານລົງໄປເນາະ, ບໍ່ວ່າຈະເປັນພຸ້ນແຫຼະ ທາງເມືອງວິລະບູລີພີ່ນ້ອງ ກະມາຈາກຍອດໂຕນີ້ແຫຼະເນາະ ຢູ່ທີ່ບ້ານແກ້ງຕາປາ. ນີ້ແຫຼະກໍຄືເຊນ້ອຍ ເຊິ່ງໝູ່ບ້ານແຫ່ງນີ້ມີທັງໝົດປະມານ 30 ປາຍກວ່າຫຼັງຄາເຮືອນ ເປັນໝູ່ບ້ານຊົນເຜົ່າບຣູ ເປັນໝູ່ບ້ານຊົນເຜົ່າດັ້ງເດີມເນາະ. ເຊິ່ງວ່າທີມງານເຮົາຕັ້ງໃຈເດີນທາງເຂົ້າມາເກັບເອົາຮູບພາບບັນຍາກາດໝູ່ບ້ານໃນຊົນນະບົດ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ດຽວບ່າວຕຸກຈະພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດຍາມແລງໆເນາະ ກ່ຽວກັບວິຖີຊີວິດຂອງເຂົາເຈົ້າ. ນີ້ ອັນນີ້ຄືສາຍເຊນ້ອຍທີ່ໄຫຼລົງໄປແຕ່ລະບ້ານແຕ່ລະທີ່ເນາະທ່ານຜູ້ຊົມ. ໂອ້ ໝູ່ບ້ານຂອງເພິ່ນນີ້ຕິດກັບພູຜາປ່າໄມ້ທີ່ອຸດົມສົມບູນພີ່ນ້ອງ. ນີ້ເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ ແລ້ວກໍມີສາຍນ້ຳແຫຼ່ງນີ້ທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າ. ນີ້ກໍຈະມີຊາວບ້ານເນາະ ນ້ອງໆພາກັນອາບນ້ຳເນາະ ຫຼັງຈາກກັບມາຈາກໄຮ່ຈາກນາຈາກສວນ. ອັນນີ້ມາແຕ່ນາສະຫຼອນພຸ້ນບໍ່? ນ້ຳນີ້ໄດ໋. ໂອ້ ສາຍນ້ຳນາສະຫຼອນພີ່ນ້ອງ. ຄົນສະຫວັນມາເອົາເມຍຢູ່ນີ້. ໂອ້ ໄດ້ເມຍຢູ່ນີ້. ເປັນໃດ ຄັກບໍ່ ມາຢູ່ພີ້? ເອີ ກໍມ່ວນຢູ່ ມ່ວນຢູ່ເນາະ. ເຮັດແນວໃດຈັ່ງມາໄດ້ເມຍຢູ່ພີ້? ເຮັດທາງແມ່ນບໍ່? ບໍ່ໄດ້ເຮັດທາງແຫຼະ. ເຮັດຫຍັງຊະ? ເຮັດຫຍັງຈັ່ງມາເຈີເມຍຢູ່ນີ້? ໂອ້ ຮູ້ຈັກນຳເຟສ ຮູ້ຈັກນຳ ໂອ້ ໄດ້ນຳເຟສ ເຫັນກັນນຳເຟສ. ແຕ່ງ ປົກກະຕິນີ້ເຂົາແຕ່ງເມືອ ແຕ່ເຈົ້ານີ້ແຕ່ງແລ້ວຢູ່ພີ້ເນາະ. ແມ່ນ ມາຢູ່ພີ້. ເອີ ມາຢູ່ພີ້ປະກອບອາຊີບຫຍັງບັດນີ້ ເຮັດອີ່ຫຍັງ? ເຮັດປູກມັນ. ໂອ້ ເຮັດສວນມັນເນາະ. ແມ່ນ ຢູ່ບ້ານເຮົາກໍສວນມັນຄືເກົ່າເນາະ. ແມ່ນ ມາພີ້ກໍເຮັດມັນ. ຈັກປີແລ້ວມາຢູ່ພີ້? ຫາກໍມາ ຫາກໍມາ ມາຫວ່າງເດືອນ 2 ນີ້. ໂອ້ ບ້ານເກີດເມືອງນອນເພິ່ນຢູ່ບ້ານຫ້ວຍຊາຍ ນະຄອນໄກສອນ. ນະຄອນໄກສອນ ຢູ່ນະຄອນໄກສອນເລີຍ. ແມ່ນ. ໂອ້ ເທດສະບານແຂວງແລ້ວເນາະ. ແລ້ວເຈົ້າມາຢູ່ພີ້. ເອີ ເຂດນອກລອງເບິ່ງ. ຢູ່ແລ້ວມັນກໍມີຄວາມສຸກໄປອີກແນວໜຶ່ງ ມັນງຽບສະຫງົບ ມີຄວາມວຸ່ນວາຍ. ທຳມະຊາດດີເດ້. ທຳມະຊາດ. ເອີ ເອົາໆ ຕະຫຼາດຕະລີກະຫາກິນນຳບ້ານ ໆ. ບໍ່ຈຳເປັນຕ້ອງມີເງິນມີຄຳເນາະ. ບໍ່ໄດ້ໃຊ້ເງິນເລີຍ. ເອີ ມານີ້ເນາະ ຢາກກິນປາກໍລົງຫ້ວຍນີ້ແຫຼະ. ແມ່ນ. ຢາກກິນນົກກິນໜູກໍຫາຍິງແຖວປ່ານີ້ແຫຼະເນາະ. ແມ່ນ. ຢາກປູກຜັກກໍກິນ ປູກກິນເອງ. ແມ່ນ. ນ້ຳຫົດກໍຕັກເອົານ້ຳເຊນ້ອຍມາຫົດ. ທຳມະຊາດເນາະ. ຊິເລີເຮືອນຫຼັງນີ້ເລີຍບໍ່? ບໍ່ ເຮືອນຢູ່ທາງເທິງ ຢູ່ພຸ້ນເນາະ. ແມ່ນ. ຢູ່ເທິງພຸ້ນບໍ່? ຫຼັງໂຮງຮຽນ. ໂອ້ ທາງຫຼັງໂຮງຮຽນພຸ້ນ. ແມ່ນ. ເອີ ໄດ້ລູກແລ້ວບໍ່ມາຢູ່ພີ້? ຍັງ ຍັງ. ຫາກໍສ້າງໃໝ່ເນາະ. ສ້າງໃໝ່. ເອີ ເປັນໃດ ຄ່າດອງທາງນີ້ແພງບໍ່? ໄດ້ແຕ່ລູກເມຍ. ເອີ ໂອ້ ເອົາແມ່ຮ້າງບໍ່? ແມ່ນ. ເອີ ເອົາ ບຸນວາສະໜາ. ໄດ້ກຳໄລແລ້ວເບີ ໄດ້ກຳໄລແລ້ວເຈົ້າ. ເອີ ກຳໄລວະ. ໂອ້ ແຕ່ກ່ອນແມ່ເຈົ້າໄປເຮັດວຽກເຊີ ກໍຢູ່ນີ້ແຫຼະ. ເຫັນທາງເຟສ. ສັນຍານດຳໜ້ອຍເດ້ ດຳໜ້ອຍ ມາໃສ່ສັນຍານຢູ່ນີ້ ໃສ່ສັນຍານຢູ່ນີ້ ເຮືອນຢູ່ພຸ້ນນະ. ໂທຢູ່ພີ້. ເຂົາເຈົ້າຕ້ອງໄດ້ໄປຫາສັນຍານ. ຄັກເນາະ. ໄປຫາສັນຍານ. ອ້າວ ພີ່ນ້ອງນີ້ເຫັນບໍ່ ຄົນຢູ່ໃນຕົວເມືອງແທ້ໆ ສຸດທ້າຍໄດ້ມາເຈີດອກໄມ້ງາມບ້ານປ່າເນາະ. ເຖິງວ່າຈະເປັນແມ່ຮ້າງກໍບໍ່ໄດ້ຮ້າງຄືກະທໍ ເພິ່ນວ່າເນາະ. ເອີ ໄດ້ມາຢູ່ແລ້ວກໍຖືວ່າໄດ້ ຄວາມໝາຍກໍຄືທັງສອງກ້ຳສອງຝ່າຍພໍໃຈກັນເນາະ ໄດ້ຕົກລົງປົງໃຈກັນ ແລ້ວກໍໄດ້ມາສູ່ຂໍເນາະ. ເອີ ແລ້ວກໍມາຢູ່ພີ້ ໂດຍທີ່ວ່າຕັດ ຄັນຊິວ່າສ່ຳຕັດຂາດຈາກໂລກພາຍນອກເລີຍເນາະ. ຕັດແລ້ວ. ມີຄວາມງຽບສະຫງົບ ພີ່ນ້ອງເອີຍ ມາຢູ່ພີ້ ເຂົາເອີ້ນວ່າເງິນຄຳກໍແທບຈະບໍ່ໄດ້ໃຊ້ເນາະ ນອກຈາກຊື້ໝາກເຜັດເກືອແປ້ງນົວ ແມ່ນບໍ່? ແມ່ນ. ປູປາໜ້າໜຽວ ມາຄິດກະປຸເອົາ. ປະມານນີ້. ແຕ່ງແພງບໍ່? ແຕ່ງຄ່າດອງແພງບໍ່? ພໍ່ເຖົ້າແມ່ເຖົ້າບໍ່ໄດ້ເອົາຄ່າດອງ. ບໍ່ເອົາເລີຍ. ບໍ່ເອົາເລີຍ. ຟຣີເລີຍ. ຄ່າດອງເລີຍ. ເອີ ໂອ້ ຄັກແຫຼະເຈົ້ານີ້ ມາຈ້ຳຮີດຈ້ຳຄອງ ແມ່ນ ແຈ້ງບ້ານ ເຂົ້າຜີ. ເອີ ເຂົ້າຜີທາງນີ້ເລີຍ. ເອີ ເຂົ້າຜີທາງນີ້. ເອີ ຄັກເນາະ. ແນ່. ເອີ ເອີ ພໍ່ເຖົ້າແມ່ເຖົ້າບໍ່ໄດ້ເອົາຄ່າດອງເລີຍເນາະ. ບໍ່ໄດ້ເອົາເລີຍ. ເຂົາແພງລູກເຂີຍ. ເຂົາແພງລູກເຂີຍ. ເຂົາຢາກໄດ້ລູກເຂີຍ ເຂົາຢາກໄດ້ເຮົາຫັ້ນນະ. ບໍ່ແມ່ນເຂົາຢາກໄດ້ເງິນ ເຂົາຢາກໄດ້ຄົນ. ເຂົາຢາກໄດ້ຄົນ ເຂົາຊິວ່າແລ້ວກໍໄດ້ ເອົາງ່າຍໆຊະ. ລາວມາແຕ່ນະຄອນໄກສອນ. ນະຄອນໄກສອນ. ອໍ ສຸດຍອດ. ອ້າວ ຂອບໃຈເດີບ່າວເດີ. ເອົ້າ ເກັບເອົາບັນຍາກາດກ່ອນພີ່ນ້ອງບາດນີ້. ເອົ້າ ນີ້ແຫຼະພີ່ນ້ອງເອີຍ ດັ່ງທີ່ໄດ້ສຳພາດເຂີຍທາງນະຄອນໄກສອນ ເພິ່ນມາສ້າງຄອບຄົວເອົາເມຍທາງພີ້ພີ່ນ້ອງເນາະ. ເພິ່ນວ່າມາຢູ່ພີ້ແລ້ວຫຼົງໄຫຼໃນຄວາມເປັນທຳມະຊາດເນາະ ບໍ່ວ່າຈະເປັນປ່າເຂົາລຳເນົາໄພເນາະ ທຳມະຊາດທີ່ສວຍງາມເນາະ. ເງິນແທບຈະບໍ່ໄດ້ຊື້ເລີຍ ນອກຈາກຊື້ເກືອມາເຮັດແປ້ງນົວເນາະ. ຢາກກິນປູກິນປາກໍນີ້ພີ່ນ້ອງເອີຍ ອັນນີ້ປຽບເໝືອນຕະຫຼາດສົດເດ້ ປຽບເໝືອນຕະຫຼາດສົດຂອງເຂົາເຈົ້າເນາະ. ຢາກກິນປູກິນປາກໍລົງຊື້ເອົາຢູ່ຫ້ວຍ ລົງຫາເອົາເນາະ ຢູ່ຫ້ວຍຢູ່ຮ່ອງນີ້ແຫຼະ. ຖ່າຍເຈົ້າບໍ່? ເອົາ ຖ່າຍ. ອ້າວ ເພິ່ນໃຫ້ຂອງເຮົາເຂົ້າໄປຖ່າຍເດີ. ອ້າວ ຂໍອະນຸຍາດບາດຄຳ. ໂອ້ ຄັກເນາະ ບ່ອນຊັກເຄື່ອງເນາະ. ພີ່ນ້ອງນີ້ ອາບນ້ຳທຳມະຊາດສຸດຍອດເລີຍແລ້ວອັນນີ້. ອັນນີ້ເອີ້ນຫ້ວຍຫຍັງ? ຫ້ວຍເຊນ້ອຍເນາະ ແມ່ນບໍ່? ເຊນ້ອຍ. ອ້າວ ເຮັດແນວໃດເຮີ້ຍ? ອັນນີ້ພັດຄືວ່າມານອນຄັກແອແລະຄັກແທ້ນີ້. ເຢັນແລ້ວເນາະ ອາຈໍນີ້. ໂອ້ຍ ສຽງຫົວນີ້ເນາະ ຢືມແດ່ເດ້ເນາະ ສຽງຫົວນີ້. ຮະ ກະມູນບໍ່? ໂອ້ ກະມູນ ຜູ້ສາວອາບນ້ຳເນາະ ກະມູນບໍ່? ກະມູນໃບເດີ. ນີ້ ຄັກເນາະ ນີ້ ກະມູນໄດ໋ນີ້ໄດ໋. ຜູ້ສາວພີ່ນ້ອງເອີຍ ຜູ້ສາວສອງຄົນພາກັນມາອາບນ້ຳນີ້ ຜູ້ໜຶ່ງເມຍເຂົາ ສອງຄົນລະຜູ້ສາວ ຜູ້ກາງນະເມຍເຂົາ ສອງຄົນຊົນໆນະຜູ້ສາວ. ນີ້ເດ້ກະມູນນີ້ ກະມູນວ່ານະ ກັບຜູ້ຢູ່ຊົນພຸ້ນບໍ່ ແມ່ນບໍ່? ສອງຄົນ ລົງອາບຄູ່ມື້ບໍ່ຜູ້ສາວ? ຄັກເດ້ ໂອ້ ກະມູນລະອໍລະ ຂ້ອຍລົງອາບນຳກໍໄດ້ບໍ່? ບັນຍາກາດພີ່ນ້ອງເອີຍ ບັນຍາກາດຄ່ອຍຄ່ຳລົງແລງ. ໄດ້ ໂອ້ ວ່າເປັນຕາຄັກແທ້ເດີ ຈັບໃຫ້ເດີ ຊິລົງນີ້. ໂຕນີ້ເປັນວັງສະຫງວນບໍ່ນີ້ ແມ່ນບໍ່? ເຂົາໃຫ້ເອົາບໍ່ປານີ້? ວັງສະຫງວນບໍ່ນາງ? ບໍ່ແມ່ນບໍ່? ປາຫຼາຍຢູ່ບໍ່ນີ້? ຫາໄດ້ບໍ່ປານີ້? ໂອ້ຍ ກະຈັງລຶແລ້ວກະມູນນະ. ຕີລັງກາເດ້ ຕີລັງກາກັບຫຼັງ. ໄປພຸ້ນເນາະ. ຄັກເວີຍ ໝົດບ້ານມາອາບນ້ຳຢູ່ນີ້ບໍ່? ໝົດບ້ານເລີຍ ເບີເດີ ເບີເດີ ຕັງໃນນີ້. ທາງພຸ້ນເດ້ ອາບທາງພຸ້ນເດ້ ທາງນີ້ເດ້. ສອງທາງເນາະ. ແຕ່ວ່າແມ່ນ້ຳສາຍດຽວນີ້ບໍ່? ສາຍດຽວນີ້ແຫຼະ. ມັນຄົດໂຄ້ງ ຄົດໂຄ້ງທົ່ວບ້ານ ທົ່ວອ້ອມບ້ານເລີຍເນາະ. ບໍ່ແມ່ນແຕ່ອາບ ໄປກິນນຳໄດ້ເນາະ. ກິນກໍກິນຢູ່ນີ້ບໍ່? ກິນນີ້ເລີຍ. ງ່ອຍເລີຍນີ້ເນາະ. ໂຕເປັນຕາອາບເນາະ ນ້ຳນີ້ກໍເນາະ ໃສໆ ພີ່ນ້ອງເອີຍ ພຸ້ນ. ເລິກຄັກອີ່ຫຼີເນາະ ນ້ຳນີ້ ບັນຍາກາດຄັກອີ່ຫຼີ. ມື້ກີ້ນີ້ເຫັນແມ່ເຖົ້າເພິ່ນມາຕັກນ້ຳຢູ່ແຖວນີ້ແຫຼະ ຢູ່ຫວ່າງນັ້ນເພິ່ນຕັກນ້ຳເນາະ. ບ່ອນອາບນ້ຳຈະຢູ່ທາງດ້ານລຸ່ມເນາະ ບ່ອນຕັກນ້ຳຂຶ້ນໄປດື່ມໄປໃຊ້ ແລ້ວມັນຈະຢູ່ທາງດ້ານເທິງເນາະ ອີງຕາມສະພາບເນາະ. ມີສັນຍານບໍ່? ມີ. ຢູ່ບ່ອນນີ້ເລີຍບໍ່ສັນຍານນີ້? ຮະ? ສັນຍານບ່ອນນີ້ເລີຍ. ກະມູນບໍ່ເຈົ້າກະ? ແມ່ນ ກະມູນເນາະ. ອາບນ້ຳແລ້ວແຫຼະຜູ້ສາວ. ກະມູນ ກະມູນເນາະນີ້ ກະມູນຫຍັງ? ໃຊ້ເບີຫຼັກຫຍັງຢູ່ນີ້? ຫຼັກເກົ້າ. ບໍ່ ໄດ້ບໍ່ສັນຍານຢູ່ນີ້? ໄດ້. ໄດ້ເນາະ ໄດ້ເນາະ. ຢູ່ຫວ່າງນີ້ເລີຍບໍ່? ໄດ້ ໄດ້ດີເນາະ. ສັນຍານຢູ່ຫວ່າງນີ້ເລີຍ. ຊື່ຫຍັງນີ້? ຊື່ເດີ ກະມູນເນາະ. ຊື່ເປັດ. ຊື່ເປັດ. ເອົາແລ້ວ ສາວເຕ້ຍເດ້ນີ້ເນາະ ກະມູນເຕ້ຍ ແມ່ນບໍ່? ເຕ້ຍແປວ່າເປັດເນາະ. ສາວເປັດ ພໍ່ແມ່ຕັ້ງໃຫ້ ສາວເປັດ. ມັນຍັງຕິດແກ້ມຢູ່ລະ. ແລ້ວລະອາບນ້ຳ ແລ້ວລະອາບນ້ຳ. ແລ້ວ ລຽບຮ້ອຍແລ້ວ ອາບນ້ຳນະ. ນີ້ ໄວເນາະ ພີ່ນ້ອງ. ເອົ້າ ນີ້ແຫຼະຄືວິຖີຊີວິດຍາມແລງໆ ທີ່ໝູ່ບ້ານແກ້ງຕາປາ ພີ່ນ້ອງ. ເຮົາມາເບິ່ງວິຖີຊີວິດຂອງຊາວບ້ານໃນເຂດນີ້ເນາະ. ຫຼັງຈາກທີ່ເຂົາເຈົ້າມາແຕ່ໄຮ່ແຕ່ນາແຕ່ສວນເນາະ ເຂົາເຈົ້າກໍຈະພາກັນມາຊັກເຄື່ອງເນາະ ອາບນ້ຳ ແລ້ວກໍຕັກນ້ຳຈາກແຫຼ່ງນ້ຳທຳມະຊາດ ກໍຄືເຊນ້ອຍນີ້ ຂຶ້ນໄປຊົມໃຊ້ ຂຶ້ນໄປຢູ່ໄປກິນ ພີ່ນ້ອງເນາະ. ອັນນີ້ຄືວິຖີຊີວິດຍາມແລງໆ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດມາຝາກມາຕ້ອນ. ນີ້ ອັນນີ້ແມ່ນບໍ່ມີຂາຍເດີ ຄຸນີ້ເດີເນາະ ເປັນຄຸທີ່ແຕ່ສະໄໝກ່ອນກໍບໍ່ຈັກນີ້ເນາະ ທີ່ເຂົາເຈົ້າສ້າງຂຶ້ນມາ ຫຼືວ່າເຮັດມາເອງ ຕີຈາກ ໂຍມຈາກເຫຼັກເສດ ຊາກເສດເຫຼືອຈາກສະໄໝສົງຄາມ ແລ້ວເຂົາເຈົ້າມາຕີມາເຮັດເປັນຄຸເນາະ ເພື່ອຈະມາຕັກນ້ຳ. ນີ້ໄມ້ຄານ ນີ້ຍັງເຄີຍເຫັນຢູ່ບໍ່ທ່ານຜູ້ຊົມ? ນີ້ ອັນນີ້ຄືໄມ້ຄານຫາບນ້ຳເນາະ. ຍັງມີຢູ່ໄດ໋ນີ້ ຍັງມີເຫັນຢູ່ເນາະ. ໄດ້ ເຮົາ ເຫັນເນາະ. ຈື່. ຈື່ມີຈື່ແດ່ເນາະ. ຈື່ແດ່ບໍ່ຈື່ແດ່ເນາະ. ຟັງສຽງຄຸ້ນໆເນາະ. ແມ່ນບໍ່ເດ້ແຫຼະ. ຈື່ຈັ່ງຊິດີແລ້ວ. ເຂົາເຈົ້າເບິ່ງຢູ່ໃນ ເອົາໝົດ ໂອ້ຍ ເສຍດາຍມັນໝົດ ເບິ່ງອີກ. ບໍ່? ສ່ວນຫຼາຍຕອນແລງໆ ມັນເອາະລະ 7 ໂມງແລງ. 7 ບໍ່ ຄື 9? 7 ໂມງ. 7 ໂມງບໍ່? 9 ໂມງ. ອ້າວ ລາຍການເພິ່ນລະບຸ ເຂົາເອີ້ນເລົ່າເລື່ອງເມືອງລາວ. ເລົ່າເລື່ອງເມືອງລາວເນາະ ມາອອກນີ້ເນາະ. ແມ່ນ ພີ່ນ້ອງ ເຄີຍເບິ່ງຜ່ານລາຍການເລົ່າເລື່ອງເມືອງລາວ. ໂອ້ ມາແຕ່ ນະຄອນຫຼວງວຽງຈັນ. ວຽກບໍ່? ໄປເຮັດໄຮ່ບໍ່? ໃຜເຮົາ? ເຈົ້ານັ້ນ. ບໍ່ ຢູ່ເຮືອນ. ຢູ່ເຮືອນມື້ນີ້ເນາະ. ຊິເລີຍລູກສາວເຈົ້າ? ລູກສາວຂຶ້ນແລ້ວເດ້. ຂຶ້ນແລ້ວ? ໂອ້ ອາບນ້ຳຂຶ້ນແລ້ວ. ຂະດອງ ຢູ່ບໍ່? ປະຊາຊົນນີ້ມາອາບນ້ຳຢູ່ນີ້ແຫຼະເນາະ. ບັດຕັກນ້ຳເມືອກິນໄດ້ສະ ເອົາຢູ່ໃສ? ຕັກອັນນີ້ແຫຼະ. ຕັກອັນນີ້ແລ້ວ? ເອົາໂຕເປັນເຂົາເຈົ້າເຮັດອ່າງໃຫ້ນັ້ນ ບໍ່ກິນບໍ່ໂຕນັ້ນ? ມັນເສຍແລ້ວໂຕນັ້ນ. ໂອ້ ເສຍແລ້ວ. ບໍ່ໄດ້ແປງມັນເນາະ. ໂອ້ ໂດຍ ໂດຍ ໂດຍ. ນາຍ ຄືມຸດຕັ້ງນາຍ. ເອົາໄປມຸດບາດນີ້. ຈູ້. ນີ້ແຫຼະພີ່ນ້ອງ ໂອ້ຍ ຄັກເນາະ. ຂຶ້ນແລ້ວລູກ. ໂດຍ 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 ຂ້ອຍກໍຊິເລາະໄປທາງພຸ້ນແຫຼະ. ນີ້ ອັນນີ້ຄື ມັນເວົ້າໄປ ໂອ້ຍ ເອັດຊາວກ່ອນ ຢາກໄປຫຼິ້ນນຳເຮົາ ລູກເຂີຍນຳເຄີຍເຫັນນະ. ລູກສາວເຮົາ. ບໍ່? ມັນຍັງເອັດຊາວຢູ່ມັນນະ. ນັ້ນເນາະ ຍັງເອັດຢູ່ເນາະ. ຜູ້ນັ້ນບໍ່? ຜູ້ເມືອນັ້ນບໍ່? ບໍ່ ຢູ່ແຕ່ເຮືອນນັ້ນ. ຢູ່ແຕ່ເຮືອນຜູ້ນີ້. ນີ້ພີ່ນ້ອງ ອັນນີ້ຄືເປັນເຮືອນເກົ່າເຮືອນແກ່ແລ້ວນີ້ພີ່ນ້ອງເອີຍ. ພາມາເລາະເບິ່ງ ນີ້ ບ້ານແກ່ເກົ່າແກ່ດັ້ງເດີມກໍຊິເປັນປະມານນີ້ເນາະ. ເຂົາເຈົ້າຈະມຸງກະປາງ ເອີ້ນວ່າກະປາງລະເບີດແຕ່ສະໄໝສົງຄາມບໍ່ເນາະ. ແລ້ວກະຝາໄມ້ເຮ້ຍເນາະ. ອັນນີ້ບ່າວຕຸກກໍເຄີຍຢູ່ ເຄີຍສຳຜັດເນາະ ເຄີຍເກີດມາທັນເຮືອນຊານຄືຈັ່ງຊີ້ ແຕ່ປູ່ສັງກະສາ ຍ່າສັງກະສີ ເຂົາເຈົ້າພາເຮັດພາຫາພາສ້າງມາ ກໍຊິປະມານນີ້ພີ່ນ້ອງ. ມື້ນີ້ໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວຊາວບ້ານແກ້ງຕາປາ ທາງເມືອງບົວລະພາ ແຂວງຄຳມ່ວນ ກໍເກັບເອົາຮູບພາບບັນຍາກາດໝູ່ບ້ານໃນຊົນນະບົດນີ້ພີ່ນ້ອງ ມາຝາກມາຕ້ອນທ່ານຜູ້ຊົມ. ເຮືອນແຖບນີ້ເຂົາເຈົ້າຈະເປັນເຮືອນຮ້າງໆເນາະ. ໂອ້ ເຮັດອີ່ຫຍັງພໍ່ເຖົ້ານີ້? ໂອ້ ສ້ອມມອງກ່ອນເນາະ. ມອງກະສາດມາແລ້ວ. ໄປໃສ່ທາງໃດພໍ່ເຖົ້າ ໃສ່ມອງນີ້? ຮະ? ໄປໃສ່ທາງໃດໃສ່ມອງນີ້? ທາງນອກນີ້ແຫຼະ ບ່ອນໃນນາເຮົານີ້ແຫຼະ. ທາງນາພຸ້ນແລ້ວ. ໂອ້ ເຈົ້າໄປໃສ່ເອງເລີຍ? ໃສ່ເອງ. ເອົາລູກຫຼານເດ້ຊັ້ນນະ? ລູກຫຼານບໍ່ໄດ້ຢູ່ນຳ. ໂອ້ ລູກຫຼານມາຢູ່ແຕ່ຫາຫຼານປູ່ເຮົາລະນັ້ນ ມະລີວັນນັ້ນ. ໂອ້ ໄປບອກມັນຫັ້ນ ບອກວ່າ ສົ່ງເຂົ້າໃຫ້ຍ່າມັນ. ມັນບໍ່ຢາກກິນເຂົ້າເຈົ້າ. ໂອ້ ບໍ່ຢາກກິນເຂົ້າເຈົ້າ. ຫຼານນັ້ນໄປສົ່ງອີອຶ້ງນັ້ນ. ໂດຍ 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 ໂດຍ. ພໍ່ເຖົ້າຢູ່ກັບໃຜນີ້? ຢູ່ກັບເມຍບໍ່? ຢູ່ກັບແມ່ບໍ່? ສອງເຖົ້າ ໄດ້ສອງເຖົ້າ ບໍ່ໄດ້ຢູ່ ບໍ່ໄດ້ລູກຫຼານເດ້. ໂອ້ ແບບເຂົາໄດ້ລູກໃພ້ລູກເຂີຍອອກເຮືອນອອກຊານໝົດ. ລູກເຂີຍຫັ້ນເດ້ ເຮືອນລູກເຂີຍຫັ້ນ. ເຮືອນລູກເຂີຍເຮົານີ້ ໃກ້ໆນີ້ເນາະ. ນ້ອງກະປາດພຸ້ນນະ ຜູ້ໜຶ່ງລູກເຂີຍ. ໂອ້ ລູກຊາຍເທົ່າຜູ້ດຽວຫັ້ນ. ໂດຍ ໂດຍ ໂດຍ. ອັນນັ້ນເຕເຕີພຸ້ນ. ໂດຍ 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 ໂດຍ. ນີ້ພີ່ນ້ອງເອີຍ ວິຖີຊີວິດຂອງເຂົາເຈົ້າ. ເຮືອນນີ້ຄືຊິແມ່ນແຕ່ສະໄໝພໍ່ສ້າງເລີຍແມ່ນບໍ່ນີ້? ໂອ້ຍ ແຕ່ຊັ້ນພໍ່ເຮົາເຮືອນນີ້. ນີ້ໄດ໋ ເຮືອນແຕ່ບູຮານ. ແຕ່ພໍ່ເຮົາຍັງ. ແຕ່ພໍ່ເຈົ້າອີກ. ໂອ້ ສະແດງວ່າຖືວ່າສອງສາມເຊັນຄົນແລ້ວໄດ໋ນີ້ເນາະ. ໂອ້ຍ ກວ່າ 50-60 ປີແລ້ວ. ນີ້ພີ່ນ້ອງ 70 ປີແລ້ວ. ເຮືອນຫຼັງນີ້ປະມານ 70 ປີແລ້ວພີ່ນ້ອງເອີຍ. ສັງກະສີນີ້ສະແດງວ່າໄດ້ໃໝ່ໆນີ້ເນາະ. ແຕ່ກ່ອນນີ້ເປັນອັນນັ້ນເນາະ ເປັນ ແຕ່ຈັກຊິເດັ່ນບໍ່ໄດ້ອໍນີ້ ມີແຕ່ເລື່ອຍໆໝົດເລີຍ. ເລື່ອຍໆເອົາເລີຍ. ໂອ້ ບໍ່ທຳມະດາເດ້ພີ່ນ້ອງເດີ. ເຮົາໄດ້ມີໂອກາດ ຍັງໄດ້ເຫັນເຮືອນຊານ. ຢູ່ເມືອງບໍ່? ຢູ່ປູ້ນ ຢູ່ ໂອ້ ຫຼາຍບ່ອນ ມາຈາກຫຼາຍບ່ອນ ມາແຕ່ເມືອງນອງແດ່ ມາແຕ່ເຊໂປນແດ່. ຫຼາຍບ່ອນຫຼາຍທີ່. ຂອບໃຈເດີພໍ່ເຖົ້າເດີ. ເຈົ້າ. ໂອ້ ອາຊີບເຈົ້າຄືຊິແມ່ນສານຍ່າງໄກ່ ສານກະຕ່າກະຫຍັງເນາະ. ເຫັນກະຕ່າກະຫຍັງເນາະ. ໂດຍ ໂດຍ. ເອົາ ຟ້າຝົນກໍເລີ່ມມາແລ້ວພີ່ນ້ອງ ຮ້ອງອຶມໆ ອຶມໆ ຕອນນີ້ເນາະ ເຮົາກໍຖືວ່າທັງຖ່າຍທັງຟ້າວທັງແລ່ນນຳເນາະ. ບັນຍາກາດຍາມໜ້າຟ້າໜ້າຝົນກໍຄືຊິປະມານນີ້ພີ່ນ້ອງເນາະ. ໄດ້ມີໂອກາດເດີນທາງມາກໍຟ້າວເກັບຟ້າວທ້ອນເອົາຮູບພາບບັນຍາກາດ. ທາງນີ້ຖືວ່າ ໂອ້ ສາມໜຸ່ມພີ່ນ້ອງເອີຍ ສາມໜຸ່ມນີ້ກຳລັງມາຢືນສຳພາດຜູ້ສາວ. ປ້າ ແນມມາແຕ່ໄກເນາະ ເຫັນແຕ່ພຸ້ນໜ້າຂາວ ໄປລອຍແກ້ມນ້ອງ ໄປລອຍ ໄປລອຍແກ້ມນ້ອງ ໄປລອຍ. ຮະ ຍິ້ມອີກທາງນີ້ນະ. ຍັງເປັນສາວຢູ່ບໍ່ນີ້? ໂສ າວຮອບສອງ. ໂອ້ ສາວຮອບສອງບໍ່? ແມ່ຮ້າງມະຫາສະເໜ່ ດີກວ່າສາວໆນັກຮຽນ ມ. ແມ່ຮ້າງຈັ່ງເຈົ້າ ດີກວ່າສາວໆນັກຮຽນ ມ. ນັ້ນ. ໂອ້ ເປັນແມ່ຮ້າງເນາະ. ຮ້າງດົນແລ້ວບໍ່? ປີກາຍ. ໂອ້ ຮອດປີແລ້ວ ດົນແລ້ວ. ເອີ ຮອດດົນແລ້ວເນາະ. ຍັງບໍ່ມີອັນແຟນບໍ່? ຍັງບໍ່ມີຊູ້ມີແຟນບໍ່? ຍັງເນາະ. ໂອ້ ໂສດຮອບສອງ. ຊື່ຫຍັງນີ້? ຊື່ອຸ້ມ. ຊື່ອຸ້ມ. ບໍ່ ເອົາ ຈັບໃຫ້ຈັກບາດດູ. ເອີ ອຸ້ມເລີຍ. ອຸ້ມໄດ້ບໍ່? ເອີ ອຸ້ມເລີຍ. ບໍ່ເປັນຫຍັງ ອຸ້ມໂລດ. ນະ ຢ່າ ຢ່າ ອຸ້ມໄດ້ບໍ່? ເນາະ ສາວອຸ້ມເນາະ. ຈະຕ້ອງເຈີໝູ່ຂ້ອຍ ໝູ່ຂ້ອຍກໍຊື່ອຸ້ມຄືກັນ. ເອົາ ໝູ່ຈຸຂ້ອຍອຸ້ມ ອຸ້ມມາຢູ່ທ່າແຂກພຸ້ນນັ້ນ. ຫາກະມາແຕ່ໄຮ່ແຕ່ສວນມານີ້. ຢູ່ເຮືອນ. ໂອ້ ປົກກະຕິຢູ່ເຮືອນນີ້ໄປເຮັດວຽກອີ່ຫຍັງ? ມັນຕົ້ນ ເສຫຍ້າ. ໂອ້ ໄປເສຫຍ້າບໍ່? ທຸກຂະໜາດ. ທຸກຂະໜາດເນາະ. ໄຮ່ກໍຢູ່ພູ. ໄຮ່ຢູ່ເທິງພູພຸ້ນເນາະ. ພູນີ້ບໍ່? ແມ່ນ. ເອີ້ນຫຍັງ ພູຫຍັງ ພູຮັງ. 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 ພູຮັງ ພູມີ. ພູຮັງ ພູມີເນາະ. ຮັງພູໄດ້ ບໍ່ໄດ້ຮັງຄົນໄດ້. ອໍ ຄົນລະບໍ່ໄດ້ຮັງເນາະ. ຄົນເນາະ. ໂອ້ ເປັນແມ່ຮ້າງ. ໃສເຮືອນເຈົ້າ? ນີ້ ນີ້ບໍ່? ໂອ້ ນີ້ສະນະກໍຮັ່ງຢູ່ເດ້ສະນະ ມີລົດໃຫຍ່ຢູ່ເດ້ນີ້ເນາະ. ໂອ້ ຊົນນະບົດ ຖືວ່າມີລົດໃຫຍ່ກໍຖືວ່າເສດຖີຢູ່ໃນຊົນນະບົດໄດ໋ນີ້ເນາະ. ມີກໍຍ້ອນອົດທຸກນັ້ນລະເບີ. ເອີ ອົດສົ້ມຈະໄດ້ກິນຫວານ ອົດທົນທານວຽກງານຈຶ່ງແລ້ວ. ອີນາງອີຫຼ້າອີຫຼອຍເອີຍ. ໄດ້ລະກວ້າງໂສດເຈົ້າເນາະ. ກວ້າງ. ຄົນດຸຄົນໝັ່ນ. ຈົນເສຫຍ້າຈົນບໍ່ແພ້ນະ. ຄົນກໍຍັງບໍ່ໝົດຢູ່. ຄັນວ່າຈະເອົາໃຫ້ເລີຍ ເອົາສາມຄົນ ເອົາໝົດສາມວ່າຊັ້ນ. ເອົາໝົດສາມເລີຍ. ເອົາໝົດ ສີ່ກໍເອົາໝົດ. ປາດໂທ້ ເຈົ້າຄືຊິອັນຢາກໄດ້ຫຼາຍແທ້. ໄປເສຫຍ້າມັນຕົ້ນ. ເອົາໄປເສຫຍ້າມັນຕົ້ນບໍ່? ເອີ ຢາກກິນ ເຮັດອັນນີ້ບໍ່? ຢາກກິນນ້ຳເດ້ເນາະ. ເອີ ໄປຊື້. ຍົກຕົວຢ່າງວ່າ ໂອ້ຍ ອ້າຍສີຫອມເອີຍ ຢາກກິນນ້ຳເດ້ ໃຫ້ອ້າຍສີຫອມໄປເອົານ້ຳມາໃຫ້ກິນເນາະ. ແມ່ນ. ເອີ ມັນຫຼາຍຄົນເນາະ. ເອີ ໂອ້ຍ ເຈັບຫົວເດ້ ໂອ້ຍ ເບົາໃຈ ນວດຫົວໃຫ້ແດ່ ເອີ ແນວນັ້ນບໍ່? ເອີ ແນວ ເອີ ເນາະ. ໂອ້ຍ ຢາກກິນເຂົ້າເດ້ ເອົ້າ ໄອ້ແຕະ ໄປເອົາໃຫ້ແດ່. ຄັກນະ. ບັດໄອ້ຕຸກເດ້ ເຮັດຫຍັງມື້ນີ້? ເອົາ ຂ້ອຍຊື້ ເອົາບັກມ່ວງໃຫ້ກິນ. ຂ້ອຍເດ້ ຕຳສົ້ມໃຫ້ກິນ. ເອີ ໄອ້ຕຸກເຮັດຢາກສົ້ມເດ້ນະ. ມັນຫຼາຍຄົນເນາະ. ເອີ ໄປຕຳສົ້ມ. ແຕ່ມັນມີແນວໃສ່ແລ້ວບັດນີ້. ສີ່ຄົນພໍດີແລ້ວເຈົ້າ ສະໜຸກສະບາຍເລີຍເຈົ້າ. ຄວາມໃຝ່ຝັນບໍ່ນະ? ຄວາມໃຝ່ຝັນບໍ່ນະ? ຄວາມຝັນຂອງຜູ້ຍິງເນາະ. ສີ່ຄົນເນາະ. ເອົາໝົດເລີຍ. ເຈັບແຂ້ງເຈັບຂາ ຜູ້ໜຶ່ງບີບຫູ ຜູ້ໜຶ່ງບີບແຂ້ງຂາ ຮຽບຮ້ອຍ. ເອີ ເອີ ຜູ້ໜຶ່ງຕຳແຈ່ວ ຜູ້ໜຶ່ງແກງໜໍ່ໄມ້ສູ່ກິນ. ເນາະ. ເອົ້າ ນັ່ງຢູ່ກໍໄດ້ກິນແລ້ວ ເນາະ. ນັ້ນລະມັກ. ບາດນີ້ ຂອງຜ່ານເນາະ. ສີ່ຄົນໃຊ້ຈະໄດ້ບາດນີ້ ຜູ້ນີ້ຢາກກິນນ້ຳ ຜູ້ນີ້ຢາກກິນເຂົ້າ ບາດນີ້ ເປັນວິນແລ້ວເຈົ້າ. ເຈົ້າເປັນວິນແລ້ວຜູ້ດຽວບາດນີ້. ຮອດຢູ່ບໍ່ປີເນາະ? ຮະ? ຮອດບໍ່ປີເນາະ? ຮອດ ເອີ ກົວແລ້ວເນາະ. ໃຜຊິວ່າຮອດຊື່ໆ ກົວແລ້ວ. ມັນຫຼາຍຄົນແຍກ ຢ້ານຕາຍກ່ອນ. ຄັນຊິຮູ້ວ່າຕາຍກໍຢຸດກ່ອນ. ອ້າວ ຂອບໃຈເດີ ສາວອຸ້ມເດີ. ບໍ່ເປັນຫຍັງ. ມື້ໜ້າຈັ່ງມາຢ້ຽມຢາມຖາມຂ່າວໃໝ່. ຄັນເຈົ້າຍັງບໍ່ທັນເອົາຜົວເດ້ລະ. ຄັນເອົາຜົວກ່ອນ. ເອີ ຄັນເອົາຜົວແລ້ວໆໄດ້ນີ້ເນາະ. ເອົາຜົວຢ່າແລ້ວ. ຢ່າບໍ່? ເອົາຜົວບໍ່ຄືໝູ່. ໂອ້ ຢູ່ແບບນີ້. ເອີ ຢູ່ແບບນີ້ແຫຼະເນາະ ມີຄວາມສຸກເນາະ. ເຄີຍມີມາແລ້ວເທື່ອໜຶ່ງ ມັນຮູ້ຈັກປະສົບການແລ້ວເນາະ. ຮູ້ຈັກແລ້ວ ລົດຊາດຂອງຊີວິດ. ແຕ່ເກົ່າມັນບໍ່ຮູ້ຈັກ ເນາະ. ແຕ່ກີ້ບໍ່ເຄີຍເອົາຜົວ ບໍ່ເຄີຍສ້າງຄອບຄົວ ແລ້ວເອົາໄປແລ້ວມັນມີຖືດຽວ ມັນເລວກັນແລ້ວຢ່າເສ. ບໍ່ຖືກຕ້ອງປອງດອງເນາະ ກໍເລີຍຢ່າ ພີ່ນ້ອງເອີຍ. ຄວາມໂສດໄປນີ້ກໍສະບາຍໄປອີກແນວໜຶ່ງ. ໝູ່ບ້ານເພິ່ນນີ້ກໍຢາກຄ້າຍໆ ສະໄໝຄ້າຍຄືກັບໝູ່ບ້ານທັບລາວນະພີ່ນ້ອງເນາະ. ຢາກຄືໆກັນ ມີໂຂດຫີນ ແຕ່ຊິບໍ່ຫຼາຍສ່ຳບ້ານທັບລາວ. ບ້ານທັບລາວນີ້ໂຂດຫີນນີ້ຊິຫຼາຍເລີຍເນາະ. ອ້າວ ເຈົ້າບໍ່ຕຳເຂົ້ານີ້ ຕື່ນເຊົ້າມານີ້ ແມ່ນບໍ່? ແມ່ນບໍ່? ແມ່ນ. ມື້ນັ້ນເນາະ ຕຳເຂົ້າປຶກໆໃນເຈົ້າເລີຍເນາະ. ເອີ ນີ້ພີ່ນ້ອງ ອັນນີ້ຄືເຮືອນຂອງນ້ອງສາວເພິ່ນເນາະ. ນີ້ ມື້ນັ້ນເພິ່ນກໍຕຳເຂົ້າປຶກໆໆໆຢູ່ແຖວນີ້ເນາະ. ນີ້ ໂອ້ຍ ຄັກເນາະ ໝູ່ບ້ານເພິ່ນ ຈະຫ່າງໆກັນພີ່ນ້ອງເນາະ ແລ້ວກໍມີໂຂດຫີນລຽງລາຍເຕັມຢູ່ເດີ່ນບ້ານເລີຍ. ແຕ່ວ່າສັງເກດວ່າຈະບໍ່ມີຮົ້ວຂັ້ນເຂດແດນເນາະ ເຂດນີ້ເນາະ. ຈະປຸກຢູ່ໃຜຢູ່ມັນ ຢູ່ແບບໂລ່ງໆ. ເຮົາມາຕອນນັ້ນນີ້ແຫຼະ ເຫັນນ້ອງນ້ອຍເພິ່ນພາກັນຕຳເຂົ້າຢູ່ນີ້ແຫຼະ ພາກັນຕຳເຂົ້າເຕັມຢູ່ນີ້ເລີຍໄດ໋. ສະແດງເຖິງວິຖີຊີວິດແບບບູຮານດັ້ງເດີມພີ່ນ້ອງເອີຍ. ເລົາເຂົ້າຢູ່ນີ້ ເອົາເຂົ້າລົງມາຕຳຢູ່ນີ້ເນາະ. ບັນຍາກາດຍາມເຊົ້າໆ ເຮົາຈະເຫັນ ນີ້ ມີຄົກມີຫຍັງພ້ອມ ເຕັມຢູ່ນັ້ນແຫຼະ. ນີ້ ເຮົາສັງເກດວ່າແຕ່ລະຫຼັງຄາເຮືອນນີ້ ເຮົາກໍຈະເຫັນເຂົາເຈົ້າປູກຜັກໄວ້ຢູ່ໄວ້ກິນພີ່ນ້ອງເນາະ ໂດຍສະເພາະແມ່ນໝາກເຜັດ. ສິ່ງທີ່ເຂົາຂາດບໍ່ໄດ້ກໍຄືໝາກເຜັດ. ນີ້ເບິ່ງຕົ້ນໝາກເຜັດເຂົາເຈົ້າພີ່ນ້ອງເອີຍເນາະ. ເຮົາຈະເວົ້າວ່າເປັນຕົ້ນໝາກເຜັດ ໝາກເຜັດເທບກໍວ່າແມ່ນເນາະ ມັນໃຫຍ່ພີ່ນ້ອງເອີຍ ໃຫຍ່ ຫຍ່ແທ້ໃຫຍ່ວ່າເລີຍເນາະ ໃຫຍ່ຈົນຢາກສ່ຳພຽງກັນກັບຮົ້ວແຫຼະພີ່ນ້ອງ. ນີ້ແຫຼະ ແຕ່ໄປແຕ່ລະເຂດແຕ່ລະທີ່ກໍຈະແຕກຕ່າງກັນໄປເນາະ ສຳລັບເຮືອນຊານບ້ານຊ່ອງຂອງເພິ່ນ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດ ທາງຈະຍາວໆໄປທາງດ້ານໃນພຸ້ນເດ້. ນີ້ ຂຶ້ນໄປນີ້ກໍຈະເປັນ ອັນນີ້ເຮືອນອີກຫຼັງໜຶ່ງເນາະ ແລ້ວກໍຈະມີເຮືອນທາງດ້ານໃນ ອອກໄປນັ້ນຈະເປັນໂຮງຮຽນພີ່ນ້ອງເອີຍ. ນີ້ ທາງເຂົ້າໝູ່ບ້ານເນາະ ເຮົາມາຈາກບ້ານນາສະລອນ ຊື່ໆເຂົ້າມາກໍຈະພົບໂຮງຮຽນ ແລ້ວກໍຈະພົບກັບເຮືອນຂອງປະຊາຊົນເຂດນີ້ພີ່ນ້ອງ. ເຂົາເຈົ້າກໍສະດຸ ເຂົາເຈົ້າໝັ່ນແທ້ນີ້ ພາກັນປູກຜັກ ມີຊີຊໍໄວ້ຢູ່ໄວ້ກິນເນາະ ສະດວກສະບາຍ ສົມພໍຜູ້ບ່າວເພິ່ນເດີນທາງມາແຕ່ນະຄອນໄກສອນ ເພິ່ນຈັ່ງຕິດມົກຕິດໃຈ ແລະ ຢາກມາຢູ່ເຂດ ໃສ ຢ້ານນ້ຳເປີດເປີດໄຫຼ. ໂອ້ ນີ້ບໍ່ ແມ່ນບໍ່ນ້ຳກິນອັນນີ້? ກິນ ນ້ຳກິນ ຝົນຕົກແລ້ວມັນຂຸ້ນ. ເອີ ຝົນຕົກແລ້ວມັນຂຸ້ນ. ບໍ່ແມ່ນ ນ້ຳກິນ ນ້ຳຫົດ ນ້ຳຫົດຜັກ. ເອີ ນ້ຳຫົດ ນ້ຳຫົດຜັກ ແລະມັນມີລົດຈົກເຂົາເຂົ້າມາເຮັດອີ່ຫຍັງຕ່າງໆ ເຮັດທາງເຮັດຫຍັງ ແລ້ວເຂົາຂໍໃຫ້ຈົກໃຫ້ອັນນີ້. ເອີ ນ້ຳ ມັນເປັນສາຍຫ້ວຍ ແລ້ວເຂົາຈະເອົາມາຫົດຜັກໂຕນີ້. ນີ້ເດ້ ສວນໝາກຂິດເຂົາຢູ່ຄື ໂຕເຂົາເຈົ້າຕັນນີ້ກໍຄືບໍ່ຢາກໃຫ້ນ້ຳເປິເປື້ອນນີ້ລົງໄປ ຫຼືວ່າເສດຂີ້ເຫຍື້ອລົງໄປນີ້ ເຂົາຢ້ານມັນຂຸ້ນມັນຖົມ. ແມ່ນໆ ມາແຕ່ອາບນ້ຳບໍ່? ເອີ ມາແຕ່ໄປເດີ. ໂອ້ ພຸ້ນແລ່ນແລ້ວພຸ້ນ ພຸ້ນໄປແລ້ວ ປົບແລ້ວ ພຸ້ນໄປແລ້ວ.